ໂຕນີ້ເປັນສະພາບດິນທີ່ເຮົາຕ້ອງການປ່ອຍອອກເນາະ. ອັນນີ້ຈາກຈຸດນີ້ເນາະ ມາຫາເສົາໄຟຟ້າໂຕນີ້ລະແມ່ນ 20 ແມັດເນາະ, ເລິກເຂົ້າໄປຮອດເສົາໂຕນັ້ນ 20 ແມັດ, ຍາວມາຮອດນີ້ກໍ 20 ແມັດເນາະ. ຂະໜາດດິນລະແມ່ນ 20 ຄູນ 20 ໂຕນີ້ເລີຍ. ມື້ນີ້ເຮົາມາຖ່າຍຊ່ວງທີ່ວ່າຝົນຫາກະຢຸດເຊົາຕົກເນາະ, ຝົນແຮງຫຼາຍ, ນ້ຳກໍຈະມີປະມານນີ້, ແຕ່ວ່ານ້ຳບໍ່ໄດ້ຖ້ວມເນາະ, ດິນນີ້ດິນພຽງ ດິນງາມນະ, ນ້ຳກໍກຳລັງໄຫຼລະບາຍ. ອັນນີ້ເປັນທາງເນາະ, ທາງທີ່ວ່າຕິດ, ເຊິ່ງວ່າຈາກດິນຕອນນີ້ເນາະ ໄປຫາທາງດ້ານໜ້ານີ້ເນາະ, ດ້ານໜ້ານີ້ຈະເປັນທາງປູຢາງເນາະ, ກວ້າງນຳກັນ 7 ແມັດ. ອັນນີ້ເປັນທາງຫ້ອມເຂົ້າມາ. ຈາກຈຸດນີ້ໄປຫາຢາງເນາະ, ອັນນີ້ຫ່າງກັນພຽງແຕ່ສອງຕອນ, ຕອນລະ 20 ແມັດ ກໍປະມານ 40 ແມັດເນາະ. ອັນນີ້ເປັນຕອນທີ່ ໂຕນີ້ຈະເປັນຕອນທີສາມເນາະ, ທີ່ເຮົາຢືນຢູ່ນີ້ເປັນຕອນທີສາມ. ໂຕນີ້ກໍ 20 ຄູນ 20, ໂຕນີ້ກໍ 20 ຄູນ 20 ເຊັ່ນດຽວກັນເນາະ. ອອກຈາກນີ້ໄປພຽງແຕ່ 40 ແມັດ ກໍຈະຮອດທາງຢາງ, ແລ້ວກໍຮອດຈຸດນັ້ນ ແລ້ວກໍລ້ຽວໄປເນາະ, ຮອດລ້ຽວກຳແພງນັ້ນໄປ ຈະເປັນທາງ 13 ໃຕ້ເນາະ, ທາງ 13 ໃຕ້ ຢູ່ກິໂລແມັດທີ 37 38 ເນາະ, ສຳລັບດິນຕອນນີ້. ເຊິ່ງວ່າມີເຮືອນຄົນຢູ່ແລ້ວເນາະ, ແລ້ວກໍມີຫຼາຍຫຼັງທີ່ເຂົາເຈົ້າມາອາໄສຢູ່ເນາະ. ຢູ່ດ້ານໜ້າຈະເປັນສູນການສຶກສາຮຽນຮູ້ທີ່ວ່າໃຫຍ່ທີ່ສຸດເລີຍ ທີ່ກຳລັງຈະສ້າງເນາະ, ກໍຈະມີເປັນຮ້ານຄາເຟ ແລ້ວກໍສູນສາກລົດໄຟຟ້າເນາະ EV ຢູ່ນີ້ ທີ່ກຳລັງຈະສ້າງປີໜ້າເນາະ, ອອກປີໜ້ານີ້ກໍຈະເລີ່ມສ້າງລະ. ມີເຮືອນຄົນເນາະ, ບ້ານຄົນເຕັມລະພີ່ນ້ອງເນາະ. ສຳລັບຄົນໃດທີ່ສົນໃຈເນາະ ຢາກໄດ້ດິນຕອນນີ້ເນາະ ກໍສາມາດຊື້ໄດ້ຜ່ານແອັບພລິເຄຊັນເນາະ YC Go ໃນລາຄາທີ່ຈັບຕ້ອງໄດ້ເນາະ. ແລ້ວກໍໃບຕາດິນອອກລຽບຮ້ອຍເນາະ, ສາມາດໂອນກອບທອງໃຫ້ໃນໄລຍະເວລາພຽງແຕ່ 2-3 ເດືອນເນາະ ກໍໄດ້ລະ ສຳລັບໃບຕາດິນ. ສຳລັບຄົນໃດທີ່ສົນໃຈເນາະ ກໍສາມາດທັກເຂົ້າມາລົມກັນມາໄດ້ເນາະ, ເລື່ອງລາຄາຕໍ່ລອງກັນໄດ້ເດີເນາະ, ສາມາດຊື້ຂາຍຜ່ານແອັບເລີຍເນາະ. ໄດ້ໃບຕາດິນກໍຄ່ອຍຈ່າຍເງິນກໍໄດ້ເນາະພີ່ນ້ອງເນາະ, ສາມາດໂອນໃຫ້ເລີຍນະ. ສຳລັບດິນຕອນນີ້ງາມແຮງພີ່ນ້ອງເນາະ, ເປັນສີ່ແຈຈັດຕຸລັດມົນທົນນະ, ກໍມີສຽງໝານ້ອຍເຫົ່າໜ້ອຍໜຶ່ງເນາະ, ອາດຈະລົບກວນ ຂໍໂທດຂໍອະໄພເດີ. ສຳລັບຄົນທີ່ສົນໃຈເນາະ, ຢູ່ນີ້ກໍນ້ຳໄຫຼໄຟສະດວກເນາະ, ມີໃຫ້ພ້ອມໃຊ້ທຸກຢ່າງເລີຍ, ເລື່ອງຂອງນ້ຳມີຫຍັງຕ່າງໆ ກໍມີໝົດລະເນາະ. ກໍຂອບໃຈ